ຄອດພື້ນຖານເຮົາມາແລ້ວ. ເຮົາຈະໄດ້ຮຽນເລື່ອງ alphabet ກ່ອນ ແລ້ວກະມີທັກສະພາວະຜູ້ນຳເຮົາບໍ່ຂາດເນາະ ຄືທຸກໆ session ເຮົາຈະໄດ້ຮຽນທັກສະ. ທັກສະພາວະຜູ້ນຳແມ່ນທັກສະທີ່ຈະຊ່ວຍໃຫ້ຊີວິດເຮົາດີຂຶ້ນທຸກໆວັນ ແລະ ມັນສຳລັບທຸກຄົນ ບໍ່ແມ່ນສຳລັບແຕ່ຜູ້ທີ່ເປັນຜູ້ນຳເທົ່ານັ້ນ. ທຳອິດເລີຍກໍຈະໄດ້ຮຽນເລື່ອງ confidence. ໜຶ່ງໃນບັນຫາທີ່ເຮັດໃຫ້ເຮົາເວົ້າພາສາອັງກິດບໍ່ໄດ້ແມ່ນການຂາດທັກສະ. ຄືມີຢູ່ຄວາມຮູ້ພາສາອັງກິດ ແຕ່ອາດຈະບໍ່ກ້າ ຂາດທັກສະທີ່ເອີ້ນວ່າ confidence. ເລີ່ມດ້ວຍ ice breaking ຫຼືວ່າເປັນ warm up ທີ່ວ່າມັນແບບມັນມ່ວນ ມັນ fun ຫັ້ນ. ເຂົ້າມາບົດຮຽນ ເຮົາກໍຈະໄດ້ຮຽນ A ຮອດ Z. ເຊື່ອວ່າຫຼາຍໆຄົນຮູ້ແລ້ວວ່າ A ຮອດ Z ມີໂຕຫຍັງແດ່ ແຕ່ບໍ່ແມ່ນທຸກຄົນຈະອອກສຽງໄດ້ຖືກຕ້ອງ ແລະ ຊັດເຈນ. ແຕ່ລະໂຕນະ ທຽບກັບພາສາລາວມັນອອກມາແມ່ນຫຍັງ? ໂຕພິມນ້ອຍພິມໃຫຍ່ ບໍ່ແມ່ນວ່າຂະໜາດຂອງໂຕມັນນ້ອຍມັນໃຫຍ່ ແຕ່ກໍຈະມີທຽບໃຫ້ເຫັນວ່າແຕ່ລະໂຕມັນເປັນພາສາລາວເປັນຈັ່ງໃດ. ພາອອກສຽງສະຫຼະ ແລ້ວເຮົາຈະມາປະກອບເຂົ້າກັນ ທັງພະຍັນຊະນະ ແລະ ສະຫຼະ. ໂຕນີ້ແມ່ນພະຍັນຊະນະ ເປັນສະຫຼະ ກໍຄືສາມາດອອກສຽງ ເປັນພື້ນຖານແທ້ໆເລີຍທີ່ເຮົາຕ້ອງມີ ເພື່ອໃຫ້ເຮົາສາມາດເວົ້າພາສາອັງກິດອອກໄປໄດ້. ເຮົາຈະເອົາທັງພາສາທີ່ເຮົາຮຽນມາບວກກັບທັກສະ ແລ້ວໃຫ້ເຮັດກິດຈະກຳເນາະ ເປັນ task ອັນໜຶ່ງທີ່ວ່າຕ້ອງໄດ້ເຮັດຢູ່ໃນຫ້ອງ. ສຸດທ້າຍກະແນ່ນອນ ທຸກໆ ຄລາສ ສິ່ງທີ່ເຮົາຄວນເຮັດກໍຄືຕ້ອງ reflect ເນາະ ກໍຄືຄິດກັບຄືນວ່າເຮົາໄດ້ອີສັງເມືອເນາະ key takeaway ຕ້ອງໄດ້ອັນໜຶ່ງ. Yes ອັນນັ້ນກໍແມ່ນ session ທຳອິດຂອງລະດັບປູພື້ນຖານ. ຖ້າຜູ້ໃດສົນໃຈ ສາມາດເຂົ້າມາຮຽນນຳພວກເຮົາໄດ້ເລີຍທີ່ປາກເຊ Academy. ເປັນຈັ່ງໃດຮຽນລະດັບພື້ນຖານມື້ນີ້? ຮູ້ສຶກດີ. ຮູ້ສຶກມ່ວນ happy. ຮູ້ສຶກວ່າມ່ວນ ແລະ ທຸກຄົນ friendly ຫຼາຍ.